ມື້ນີ້ເຮົາມາຫຍັງມື້ນີ້ ສຳພາດແດ່ ໃຫ້ລວມ ກໍໂອເຄຢູ່ເດ້ ໂອເຄເນາະ ໄດ້ເນາະ. ມື້ນີ້ຕາມແຜນເພິ່ນແຫຼະ ເຮົາຊິລ້າງໂບດ ລ້າງໂບດ ທາສີ ກໍອະນາໄມເດີ່ນບ້ານ. ການວາງແຜນກໍມີອັນນີ້ແຫຼະ ເຮົາໄດ້ກຽມພ້ອມກັບສະຖານທີ່ນີ້ ເພາະວ່າເຖິງມາເຮົາກໍຈະເຮັດໃຫ້ມັນງາມ ໂຈດມັນງາມແຫຼະ ໂຈດມັນງາມເນາະ. ນີ້ຄັນ ຟັງພິທີກອນ ເປັນຈັ່ງໃດກໍຂໍໃຫ້ໄດ້ແຊມ ໂອເຄ ຂໍໃຫ້ແຊມເນາະ. ດຽວກ່ອນເດີ ຕອນນີ້ກໍຝາກເຖິງພີ່ນ້ອງທຸກຄົນເນາະ ຢູ່ໃນບ້ານ ຫຼືວ່າທຸກຄົນທີ່ເຂົ້າເບິ່ງເນາະ ຂໍໃຫ້ກົດໄລ ກົດແຊ ແລະ ກົດຊັບສະໄຄຣບ໌ໃຫ້ແດ່ເນາະ ເພື່ອເປັນກຳລັງໃຈໃຫ້ທີມງານເຮົາເນາະ ຂອງໄມ້ໄຜ່ສະຕູດິໂອເນາະ. ຝາກກົດໄລ ກົດແຊ. ຮູ້ສຶກໃດມື້ນີ້? ຂ້ອຍຮູ້ສຶກແບບ ຮູ້ສຶກວ່າມື້ນີ້ມີຄວາມພາກພູມໃຈຫຼາຍເນາະ ທີ່ໄດ້ມາອະນາໄມ ເຮັດວຽກຮ່ວມກັນເນາະ. ວ້າວ ນີ້ກໍຄືທີມງານຂອງພວກເຮົາເນາະ ທີມງານຫຍັງ? ອະນາໄມ. ເຈົ້າເປັນປາຍຕຳແໜ່ງຊັ້ນນີ້? ຖູໜ້າຖູຕາ. ໂອເຄ. ເອີຍ ກ້ອງໜ້າ ກ້ອງຫຼັງ ກ້ອງໜ້າ ຍິ່ງໂຫດຫຼາຍເດ. ກ້ອງມາເຍາະ ສ່ວນຫຼາຍກ້ອງມາເຍາະ. ໂອ້ ຂະໜາດຈັງແລ້ວ. ໜຶ່ງ ສອງ. ໂອ້ຍ ຄົນໄປໃຊ້ພືດຮົ້ວຫັ້ນ ໄປຖິ້ມ ເອີຍ ໄປຖິ້ມບໍ່? ໂອ້ ຄັກໆໆ ໄດ້ເລື່ອງ ໄດ້ເລື່ອງ ຖິ້ມເຮືອນ. ມັນກໍແຫ້ງ ມັນກໍຄືເກົ່າ ຕັກນ້ຳຈະ ລອຍໆ ນະ. ລູກອັນນີ້ມັນຢາກກິນແຈ່ວນະ ແນມໆໆ ຍົກໂປດນີ້ຕິ ຍົກໂປດນີ້ຕິ. Okay. Yeah. ຜົນງານ ບັນທຶກໄວ້ ຈະໄດ້ເຖົ້າໂອ ບັດເຖົ້າໂອບໍ່ໄດ້ເບິ່ງ ນີ້ເບິ່ງເອງ ເຂົາກໍວ່າ ໂອ້ຍ ປາແດງ ເຂົາວ່າ ຄືວ່າລູກຫຼານເຂົາ ໂອ້ຍ ແມ່ປາແດງ ເຂົາວ່າ ໂອ້ຍ ແມ່ປາແດງ ເຂົາວ່າ. ສາມ ຍິງແຂວເບິ່ງຈັກບາດ. ຫົວໜ້າສີພາບ ມີທັກສະໃນການທາສີ.